ສະບາຍດີ. ສຳລັບຫຼາຍຄົນທີ່ເຄີຍຕັ້ງເປົ້າໝາຍ ອາດຈະເຄີຍມີຄວາມຮູ້ສຶກວ່າ ປານໃດເຮົາຊິຮອດເປົ້າໝາຍເຮົາຫັ້ນຈັກເທື່ອ? ປານໃດເຮົາຊິໄດ້ສິ່ງທີ່ເຮົາຢາກໄດ້? ຄວາມຮູ້ສຶກນີ້ນີ້ ທີ່ຈິງເປັນຜົນເສຍຕໍ່ເຮົາຫຼາຍຢ່າງເນາະ. ອັນທີໜຶ່ງນີ້ ຄວາມຮູ້ສຶກນີ້ນີ້ ມັນອາດຈະເຮັດໃຫ້ເຮົາໄປຮອດເປົ້າໝາຍເຮົາຫັ້ນຊ້າລົງຊ້ຳອີກ ຫຼືວ່າບາງຄົນອາດຈະເຮັດໃຫ້ບໍ່ຮອດເລີຍ ເພາະວ່າຮູ້ສຶກທໍ້ຖອຍ, ຮູ້ສຶກໄກເກີນໄປ, ຮູ້ສຶກວ່າຍາກໂພດ ເປົ້າໝາຍນີ້ບໍ່ເອົາແຫຼະ. ແລະ ອັນທີສອງ ອາດຈະເຮັດໃຫ້ເຮົາສົມທຽບຈຸດທີ່ເຮົາກຳລັງຢືນຢູ່ໃນປັດຈຸບັນກັບຈຸດທີ່ເຮົາໄປເຖິງເວລາເຮົາໄດ້ເປົ້າໝາຍເຮົາແລ້ວ ວ່າຈຸດທີ່ເຮົາຢືນຢູ່ນີ້ບໍ່ຄັກທໍ່ຕອນທີ່ເຮົາໄດ້ເປົ້າໝາຍ. ຍົກຕົວຢ່າງ ເຊັ່ນວ່າ ຖ້າເຮົາຢາກໄດ້ລົດໃໝ່ເນາະ, ເຮົາອາດຈະເບິ່ງວ່າລົດເກົ່າຂອງເຮົາຫັ້ນ ມັນເກົ່າແລ້ວ, ມັນບໍ່ຄັກ, ມັນບໍ່ງາມທໍ່ຄົນອື່ນ. ຄວາມຄິດແບບນີ້ມັນເຮັດໃຫ້ເຮົາບໍ່ເຫັນຄຸນຄ່າໃນສິ່ງທີ່ເຮົາກຳລັງມີຢູ່ ແລະ ການທີ່ບໍ່ເຫັນຄຸນຄ່າໃນສິ່ງທີ່ເຮົາກຳລັງມີຢູ່ນີ້ ມັນຍາກທີ່ເຮົາຈະໄດ້ສິ່ງອື່ນທີ່ດີກວ່າເກົ່າເຂົ້າມາໃນຊີວິດເນາະ. ແລະ ອັນທີສາມ ມັນກໍອາດຈະເປັນຄວາມຮູ້ສຶກທີ່ໄປເສີມເຂົ້າໃນຄວາມຄຽດຂອງເຮົາ ເຊິ່ງວ່າເປັນສາເຫດຂອງບັນຫາຫຼາຍຢ່າງໃນຊີວິດ. ແລະ ຮ້າຍແຮງໄປກວ່ານັ້ນຫັ້ນ ເຮົາອາດຈະຄິດວ່າເຮົາຄວບຄຸມຄວາມຄິດຂອງເຮົາບໍ່ໄດ້, ເຮົາຄວບຄຸມອາລົມຂອງເຮົາບໍ່ໄດ້, ເຮົາຮູ້ສຶກແບບນີ້ໄດ້ຊັ້ນ, ເຮົາຮູ້ສຶກຄາດຫວັງ, ເຮົາຊິເຮັດຈັ່ງໃດໄດ້? ແມ່ນໃຜຊິຄຸມອາລົມ, ຄຸມຄວາມຄິດຂອງຕົວເອງໄດ້? ທີ່ຈິງມັນມີວິທີເນາະ, ມັນມີຫຼາຍວິທີ. ຖ້າຢາກລອງເບິ່ງ ໜຶ່ງວິທີຫັ້ນແມ່ນ ທຸກຄັ້ງທີ່ເຮົາສັງເກດເຫັນໄດ້ວ່າເຮົາກຳລັງອາລົມບໍ່ດີ ແລະ ເຮົາກຳລັງຄິດເຖິງເປົ້າໝາຍຂອງເຮົາ, ໃຫ້ເຮົາຢຸດສັງເກດເບິ່ງຄວາມຄິດຂອງເຮົາເອງວ່າເຮົາກຳລັງຄິດຫຍັງຢູ່, ສັງເກດອາລົມວ່າເຮົາກຳລັງຮູ້ສຶກແນວໃດ, ແລ້ວກະສັງເກດຄວາມຮູ້ສຶກໃນຮ່າງກາຍຂອງເຮົາ ວ່າໃຈເຕັ້ນແຮງ, ໜ້າຮ້ອນ ຫຼືວ່າແມ່ນຫຍັງກໍຕາມທີ່ເກີດຂຶ້ນ, ໂດຍທີ່ພະຍາຍາມບໍ່ຄິດເສີມຕື່ມເຂົ້າໄປອີກວ່າ ໂອ້ຍ ຄິດອີກແລ້ວເນາະເຮົານີ້ນະ, ຈັ່ງແມ່ນບໍ່ໄດ້ເລື່ອງ. ເພາະວ່າການຄິດແບບນັ້ນບໍ່ຊ່ອຍຫຍັງເລີຍ. ສິ່ງທີ່ດີທີ່ສຸດແມ່ນເຮົາພະຍາຍາມສັງເກດເບິ່ງວ່າເຮົາກຳລັງຮູ້ສຶກແນວໃດຕອນນັ້ນ. ແລະ ຕາມປະສົບການຂອງນ້ອຍເອງເນາະ, ເວລາເຮົາສັງເກດມາແລ້ວນະ ມັນຊິຄ່ອຍໆຫາຍໄປເອງ, ແຕ່ວ່າມັນຊິກັບມາອີກ. ແລະ ທຸກຄັ້ງທີ່ມັນກັບມາ ເຮົາກໍເຮັດຄືເກົ່າ, ເຮົາກໍສັງເກດ ແລ້ວກໍເບິ່ງມັນໄປຄືເກົ່າ, ໂດຍພະຍາຍາມບໍ່ໃຫ້ມີອາລົມເສີມເຂົ້າໄປອີກ ຫຼືວ່າຄວາມຄິດເສີມໃນທາງທີ່ບໍ່ດີເຂົ້າໄປອີກເນາະ. ແລະ ດົນໆໄປມັນຊິຄ່ອຍໆມີໜ້ອຍລົງ, ແລະ ເຮົາຊິຄ່ອຍໆຄາດຫວັງໜ້ອຍລົງ, ແລະ ເຮົາຊິສາມາດຢູ່ກັບປັດຈຸບັນໄດ້ຫຼາຍຂຶ້ນ. ຟັງເບິ່ງວິທີນີ້ຟັງຄືງ່າຍເນາະ, ແຕ່ວ່າທີ່ຈິງລະຄ່ອນຂ້າງຈະຍາກໃນການປະຕິບັດ ແລະ ໃຊ້ຄວາມອົດທົນ ແລະ ໃຊ້ເວລາຫຼາຍ. ເຮົາຕ້ອງໄດ້ມີຄວາມອົດທົນ ແລະ ກະໃຫ້ອະໄພຕົວເອງເລື້ອຍໆເນາະ. ແລະ ມື້ໜຶ່ງເວລາທີ່ເຮົາຮູ້ສຶກໄດ້ວ່າ ເຮົາເລີ່ມຄວບຄຸມຄວາມຄິດອາລົມຂອງເຮົາເອງໄດ້ລະເນາະຫັ້ນນະ, ມື້ນັ້ນເຮົາຊິຮູ້ວ່າມັນຄຸ້ມຄ່າຫຼາຍ. ເພາະວ່ານ້ອຍຄິດວ່າ ບໍ່ມີຫຍັງໃນໂລກນີ້ທີ່ທຳຮ້າຍເຮົາເອງຫຼາຍກວ່າຄວາມຄິດຂອງເຮົາເອງ. ແລະ ເວລາທີ່ເຮົາຄວບຄຸມຄວາມຄິດຂອງເຮົາເອງໄດ້, ເຮົາຊິມີຄວາມສຸກຫຼາຍຂຶ້ນ. ນ້ອຍຄິດວ່ານີ້ເປັນວິທີໜຶ່ງທີ່ເຮົາອາດຈະເອົາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ສຸດທ້າຍນີ້ຂໍອວຍພອນໃຫ້ທຸກຄົນມີຄວາມສຸກ.